ເອົານ້ອງຢູ່. ສະບາຍດີເດີແມ່ເດີ. ປ້າ ເປັນຫຍັງນີ້ນະ? ຢຽບໄຟ. ຢຽບໄຟ. ອໍ ຄືໃຫ້ມັນຢຽບໄຟ? ເຮັດໄດ້ຄືຢຽບ ຢຽບຢູ່ໃນເຮືອນບໍ່ ຫຼືຢູ່ລຸ່ມ? ດັງໄຟຢູ່ລຸ່ມນີ້. ໂອ້ ຢຽບໄດ້ຈັກມື້ແລ້ວ? ດົນແລ້ວບໍ່? ດົນແລ້ວ. ດົນເນາະ. ເຈັບອີ່ຫຼີນີ້. ເຈັບສຸດ. ເຮັດເອງເນາະ ເສົາເນາະ. ເຮັດເອງເນາະ. ໄມ້ຕາກເດ້. ບໍ່ໄດ້ເບິ່ງ. ໄມ້ຕາກ ຕາກ ຕາກ. ເຮັດເອງບໍ່ນີ້ນະ? ໂອ້ ຕີນເສົາ. ເອີ ຕະເບິ່ງ. ຕະເບິ່ງ ເຮັດຂາຍບໍ່ນີ້ນະ? ເອີ. ເອີ ໂອເຄຢູ່ ງາມເລີຍ. ງາມຢູ່ເລີຍ ມີໂຮງມັນເດ້. ເຮັດຂາຍບໍ່? ບໍ່ໄດ້ເຮັດໃຫ້ເຈົ້າຂອງບໍ່ນີ້? ຂາຍ. ຂາຍເບິດເລີຍ. ສະພາບເຮືອນຂອງນ້ອງນານ. ໂອ້ ພີ່ນ້ອງນີ້ ອັນນີ້ບໍ່ ພີ່ນ້ອງ? ເປັນເຮືອນຂອງນ້ອງນານ. ໂອ້ ອັນຕະລາຍເລີຍພີ່ນ້ອງ. ຮອດແລ້ວພີ່ນ້ອງເອີຍ ທີມງານຢາກມາຫາເບິ່ງເຮືອນຂອງນ້ອງນານເນາະ ແຕ່ວ່ານ້ອງກໍ ໂອ້ ຍັງຂາດເຂີນແຮງຢູ່ພີ່ນ້ອງເອີຍ ຄອບຄົວຂອງນ້ອງເນາະ. ອັນນີ້ເປັນຮ້ານບໍ່ນີ້? ບ່ອນນີ້ບໍ່ ຊຸແມ່ນອນນີ້ແມ່? ເຈົ້ານອນຢູ່ນີ້ບໍ່? ເອີ. ຢູ່ຫັ້ນເດ້ ເຮືອນຕອນນັ້ນເດ້ ຊະບໍ່ໄດ້ນອນ? ບໍ່. ບໍ່ນອນແລ້ວ. ເປັນຈັ່ງໃດ ມາຮອດດົນ ເຄີຍມາດຸຢູ່ຕິບ້ານນີ້? ດຸ. ດຸຢູ່ເນາະ. ເປັນຈັ່ງໃດ ກິນຊີ້ນນີ້ ຊອຍບໍ່? ກິນດິບໄດ້ບໍ່? ໄດ້. ເມື່ອຍເນາະ ນ້ອງນານເນາະ. ພີ່ນ້ອງ ໂອ້ ເຮືອນກໍເບິດເລີຍພີ່ນ້ອງເອີຍ ຢູ່ອັນນີ້ເຮືອນນ້ອງນານເນາະ. ປາໂຕ ພີ່ນ້ອງ ພີ່ເລິກນ້ຳນີ້ ເບິ່ງນີ້ພີ່ນ້ອງ ນ້ຳແບບໃຊ້ນຳກັນທຳມະດາເນາະ ແຕ່ວ່າທໍ່ເຮືອນໃຜເຮືອນມັນເນາະ ເຮືອນໃຜເຮືອນລາວພີ່ນ້ອງເອີຍ. ໄຟຟ້ານີ້ກໍ ໄຟກໍສາຍໃຜສາຍມັນອີກ ເບິ່ງສາຍນີ້ພີ່ນ້ອງ ຍິງຍັງຍິງຍັງຢູ່ພີ່ນ້ອງ. ເຮືອນໃຜຢາກໃຊ້ກໍຕ້ອງມີທໍ່ໄປຫາ ແລ້ວກໍມີໄຟອີກເຂົ້າມາເນາະພີ່ນ້ອງ. ໂອ້ ອັນນີ້ກໍເປັນທາງຫຼັງເຮືອນຂອງນ້ອງນານເນາະພີ່ນ້ອງ. ໂອ້ ອັນຕະລາຍເລີຍເຮືອນນ້ອງນານ. ໂອ້ ທຸກຍາກແຮງເລີຍ ຈົນຍາກຈົນລາວກໍໄດ້. ເປັນເຮືອນຂອງນ້ອງເນາະ. ພີ່ນ້ອງ ຄລິບນີ້ກໍບ່າວໄທຊິຂໍ